ມາສ່ອງເບິ່ງສາວຍິງສອນກັບແມ່ທາເຊນ ໄລ່ງົວເຂົ້າຄອກແລ້ວ ໄດ້ແນມມາເຫັນອັນຊຸມເພິ່ນສອນຢູ່ ກໍເລີຍຍ່າງມາສ່ອງເບິ່ງ. ໝານແຮງ ໝານ ໝານ. ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວ. ສະບາຍດີຍາມແລງເດີທຸກຄົນ. ມື້ນີ້ກໍຊິໄດ້ມາໄລ່ງົວເນາະ ໄລ່ງົວເຂົ້າຄອກຍາມແລງ. ຕອນນີ້ກໍ 5 ໂມງແລ້ວ. ພາທຸກຄົນໄປຫາໄລ່ງົວນຳສາວເອິນ. ດຽວເຮົາພໍ້ເຂົາເຈົ້າເຮັດຫຍັງຢູ່ໃນໜອງ ໄປເບິ່ງກ່ອນ. ເຮັດຫຍັງ? ມາຢາມອັນຈັນບໍ? ບໍ່ຖືກຊ້ຳບໍ? ເປັດຂຶ້ນນ້ອຍ. ເອີ ແຕ່ເກົ່າມາຢາມນະຖືກຢູ່ບໍ? ເອີ ຖືກຢູ່ແຕ່ເກົ່ານະ. ມາຢາມມື້ນີ້ເພິ່ນບໍ່ຖືກ. ເປັດຂຶ້ນນ້ອຍກ່ອນ. ໄປຫາໄລ່ງົວກ່ອນ. ເອີ. ບໍ່ຖືກຊ້ຳລາວ. ຢາມຈັນ ໃສ່ຈັນເອົາປາ. ໄປເຮັດຫຍັງນະ? ເອົານ້ຳໄປຫົດໝາກພິກ. ເອີ ເອົານ້ຳໄປຫົດໝາກພິກ. ເອີ. ບັນຍາກາດຍາມແລງພີ່ນ້ອງ. ໜ້າແລ້ງກໍຊິປະມານນີ້ລະ ນ້ຳກໍລົດລົງແລ້ວທຸກຄົນ ນ້ຳແຫ້ງ. ຄັນຍາມຝົນກໍ ໂອ້ ເພິ່ນພີລະພີແລ້ວເນາະ. ນີ້ນ້ຳມັນບົກແລ້ວ ບົກແລ້ວ ເພາະວ່າຍາມແລ້ງ. ພຸ້ນລະ ງົວກໍຢູ່ທາງລຸ່ມພຸ້ນລະ ໄປຫາໄລ່ງົວ. ເລາະຫາງົວຍັງບໍ່ເຫັນຢູ່ທຸກຄົນ ຈັກຢູ່ໃສງົວກໍໄດ້. ບາງທີກໍໄປຄາຮົ້ວຄາສວນເຂົາ ກໍອອກມາບໍ່ໄດ້. ມາຍາມແລ້ງກໍຊິປະມານນີ້ແຫຼະພີ່ນ້ອງ. ຈັກໜ້ອຍກໍຮອດຍາມລົງນາອີກ ອີກປະມານ 2 ເດືອນກໍຊິໄດ້ລົງນາອີກແລ້ວທຸກຄົນ. ນີ້ກໍເດືອນ 3 ເດືອນ 4 ເດືອນ 5 ເດືອນ 6 ເຮົາກໍໄດ້ລົງນາແລ້ວ. ແນມເຫັນງົວຢູ່ຄອກ ຢູ່ຮົ້ວ ມັນຄາຮົ້ວເຂົາ. ຕ້ອງໄດ້ໄປໄຂໃຫ້ແຫຼະ ຈັ່ງຊິໄດ້ອອກມາໄດ້ ເພາະວ່າມັນເຄີຍເຂົ້າຮົ້ວເຂົາແລ້ວ ມັນກະເຂົ້າເລີຍໆ ແລ້ວກະມາຕິດດັກໄວ້ຢູ່ນີ້. ຄັນເຮົາບໍ່ມາໄລ່ມາໄຂອອກກະອອກມາບໍ່ໄດ້ແຫຼະ. ນີ້ທຸກຄົນ ໄຂຮົ້ວໃຫ້ເພິ່ນແລ້ວກະຍ່າງອອກແລ້ວບາດນີ້ ເພາະວ່າມັນເປັນຮົ້ວເຂົາແລ້ວເຂົາອັດໄວ້ເດ້ພີ່ນ້ອງ ເປັນຮົ້ວເຂົາແລ້ວເຂົາອັດໄວ້ລະ ເຮົາຢາກໄລ່ອອກ ເຮົາກະໄຂອອກໃຫ້ ແລ້ວມັນກະຍ່າງອອກເອງມັນ. ຢ້ານ ຕົວບໍ່ທັນອອກມາກະມີ. ອັນນີ້ເຂົາຊິເອີ້ນວ່າເຕົາຖ່ານເນາະພີ່ນ້ອງ. ເຕົາເຮົາແບບວ່າ ເຮົາເອົາຟືນລົງແລ້ວ ເຮົາກໍໂອບໆ ແລ້ວກໍດັງໄຟໃສ່ເນາະ. ມັນຫຼູເດ້ນີ້ເນາະ. ສົງໄສອັນງົວຊົນ. ເຕົາໜຶ່ງນະບໍ່ໄດ້ຫຼູ ເຂົາບໍ່ທັນເຈາະຊ້ຳເຕົາໜຶ່ງ. ມັນມີສອງເຕົາ ສອງເຈົ້າ. ອັນນີ້ຊິເປັນບ່ອນດັງໄຟໃສ່ເນາະ. ຢູ່ຝັ່ງລາວສ່ວນຫຼາຍເຂົາເຈົ້າຊິເຮັດເຕົາແນວນີ້ແຫຼະພີ່ນ້ອງ ເຮັດເຕົາເອົາຟືນລົງແລ້ວ ເຮົາດັງໃສ່ແລ້ວ ແລ້ວມັນກໍເປັນຖ່ານ. ນີ້ມາເບິ່ງເຕົາໂຕນີ້ ເຕົາໂຕນີ້ກະເຂົາເຈົ້າບໍ່ທັນເຈາະ ຍັງອັດໄວ້ຢູ່. ຕະມຸຕະມິ ເຕົາເພິ່ນກະນ້ອຍໆໜຶ່ງ ຈັກໄດ້ເທື່ອລະຈັກສອບເນາະ. ປະມານມື້ອື່ນກະຊິໄດ້ເຈາະແລ້ວແຫຼະ. ວິທີເຮັດເຕົາຢູ່ຝັ່ງລາວກະຊິປະມານນີ້ພີ່ນ້ອງ ເຮັດເຕົາດັງຖ່ານເນາະ. ເຮັດເຕົາດັງຖ່ານວ່າຊັ້ນ ເຮັດເຕົາອັນນັ້ນ ດັງຟືນ ເຮັດຖ່ານເນາະ ໄວ້ດັງຍາມຝົນ ຍາມຝົນຕົກລິນ ຍາມ ເດືອນ 9 ເດືອນ 10 ນັ້ນແຫຼະພີ່ນ້ອງ. ງົວກໍຈັກຮອດໃສລະ ຜູ້ເຈົ້າມາຕະຫຼອດຢູ່ ງົວນະເມືອກ່ອນແລ້ວ. ເຮັດເຕົາ ເຮັດຖ່ານໄວ້ ຕຽມຕ້ອນຮັບໜ້າຝົນເນາະ ຕ້ອນຮັບໜ້າຝົນຍາມເດືອນ 9 ເດືອນ 10 ນີ້ແຫຼະ ຍາມຝົນຕົກລິນເນາະ. ຍາມຝົນຕົກລິນກະພື້ນມັນກະຊິປຽກຫັ້ນເດ້ ເວລາດັງກະ ເຮົາກໍຕ້ອງເຮັດຖ່ານໄວ້ເນາະ ຕຽມໄວ້ດັງ ເຮັດໄດ້ຫຼາຍກະໃຊ້ໄດ້ດົນເນາະ. ຖ່ານກະກຸ້ມເປັນປີກະມີລາງຄົນເນາະ ລາງຄົນຜູ້ໃຊ້ຖ່ານບໍ່ເປືອງ ດັງຖ່ານບໍ່ເປືອງຫັ້ນເດ້ ກຸ້ມເປັນປີກະມີ ຈົນຮອດຍາມແລ້ງອີກເນາະ. ເຮັດແຕ່ຍາມນີ້ໄວ້ແລ້ວ ຈົນກັບມາຮອດຍາມແລ້ງອີກກະກຸ້ມ ຄັນໄດ້ຫຼາຍ. ຕອນນີ້ກໍໄລ່ມາຮອດຄອກແລ້ວ ຜູກແລ້ວແລ້ວ ນີ້ໄລ່ເຂົ້າຄອກເບິດແຫຼະ. ງົວ 10 ປາຍໂຕ 13 ນີ້ແຫຼະ. ມີແຕ່ງົວແມ່ ບໍ່ມີງົວເຖິກ. ງົວເຖິກນະໄດ້ມາໃຫຍ່ມາແລ້ວກະອີ່ແມ່ລາວຂາຍ ລາວບໍ່ໄດ້ເອົາໄວ້ລ້ຽງ ລ້ຽງແຕ່ງົວແມ່. ເຫັນຍ່າງມານີ້ເຫັນເຂົາສະຍຸງສອນ ຈັກເຂົາຂຶ້ນຫຼືຍັງ. ມາສ່ອງເບິ່ງສາວຍິງສອນ ສອນກັບແມ່ທາເຊນ ໄລ່ງົວເຂົ້າຄອກແລ້ວ ໄດ້ແນມມາເຫັນຊຸມເພິ່ນສອນຢູ່ ກໍເລີຍຍ່າງມາສ່ອງເບິ່ງ. ກຳລັງສອນໄດ້ລອບໜຶ່ງ. ນີ້ທຸກຄົນ ມີແຕ່ກຸ້ງ ໄດ້ຢູ່ໄດ໋ ໜອງແຄມບ້ານ. ມາລຸ້ນລອບນີ້ຊິໄດ້ບໍ່? ຖືກຢູ່ດອກນະ ກຸ້ງມັນຫຼາຍ. ຂີ້ຕົມວະ ຂີ້ຕົມຫຼາຍ. ເປັນແນວເລີ ແມ່ຕາເຊນແຮ່ງກະໝານກວ່າສາວີ. ສາວີສອນນະບໍ່ໝານປານໃດພີ່ນ້ອງ. ໝານຢູ່ເດ້ທຸກຄົນ ໝານ ໝານພີ່ນ້ອງ ຫາກິນແລງ. ເອົາຢູ່ປານີ້ ນັ້ນ ອີກໜ້ອຍໃຫ້ປ່ອຍ. ໄດ້ຫຼາຍອັນນີ້ທຸກຄົນ. ມີແຕ່ກຸ້ງ ຊິວບໍ່ມີເນາະ. ມັນເປັນກ້ອນແບບນ້ຳ. ໂອ້ຍ ເມື່ອຍເດ້. ນີ້ກຸ້ງອານາຄອນດາ ກຸ້ງອານາຄອນດາ. ມາເບິ່ງລອບສຸດທ້າຍ ລອບສຸດທ້າຍ ລອບສຸດທ້າຍ 3 ບາດ ບາດສາມ 3 ບາດ ສອນ 3 ບາດພໍ. ຂີ້ຕົມຫຼາຍ. ຂີ້ຕົມ. ປາດ ພີ່ນ້ອງ ລອບສຸດທ້າຍທຸກຄົນ. ຂີ້ຕົມກໍຫຼາຍ ກຸ້ງກໍຫຼາຍ. ທ້າຍສຸດບັດນີ້. ສອງລອບ ແຕ່ນີ້ຕໍ່ຢູ່ໃນກະຕ່ານີ້ ລອບສຸດທ້າຍ ອັນນີ້ລອບທີສາມ. ໝານແຮງ ໝານ ໝານ. ເຢັນຈ້ອຍໆ ໃກ້ແລ້ວ ມື້ນີ້ມັນຍັງບໍ່ໜາວຊ່ຳມື້ກ່ອນເນາະ. ມື້ກ່ອນນະ ຄ່ຳມາແຮງກະລົມ. ມາ ມາ ມາເກັບກຸ້ງນຳກັນທຸກຄົນ ເກັບກຸ້ງ ເກັບກຸ້ງ. ຄັນບໍ່ສອນຄ່ຳພັດມັນແດດ ສອນຄ່ຳພັດຄາວດຽວມືດລະ ເພື່ອຊິເຮັດກິນອີກ ເພື່ອຊິເລືອກ ເພື່ອຊິໄປເຮັດກິນ. ໄດ້ຫຼາຍຢູ່ປາຊິວເອີຍ ບໍ່ແມ່ນ ບໍ່ມີ ລູກປາ. ໂພດໂພເນາະທຸກຄົນ 3 ບາດ ກໍເຫຼືອກິນແລ້ວ. ໝານອີ່ຫຼີ ໝານໆ ຈົນໄດ້ຕາຍໄພ ຈົນມືດ. ປາດ ມືດເລີຍຕຶດຕື້ ມືດເລີຍຕຶດຕື້ ໜາວມາກເລີຍ. ສະບາຍດີພີ່ນ້ອງ ຍາຍໜາວມາກເລີຍ. ປາດ ມືດແລ້ວທຸກຄົນ ຕອນນີ້ຄ່ຳແລ້ວ ຈົນ 6 ໂມງ 6 ໂມງປາຍ ຊິເຄິ່ງແລ້ວ. ມາສອນລອບຄ່ຳກະຈົນຕາເວັນຕົກດິນ. ຄ່ຳມາໄດ້ຍິນສຽງແມງອີພີ່ນ້ອງ ສຽງຈັກກະຈັ່ນແມງອີທຸກຄົນ ກຳລັງໄດ້ຍິນຈັກກະຈັ່ນແມງອີເລີ່ມອອກແລ້ວ. ໂອເຄເນາະທຸກຄົນ ຫຼັງຈາກທີ່ມາແຕ່ອັນໄລ່ງົວເນາະ ໄລ່ງົວແຫຼະ ເຫັນສາວຍິງເພິ່ນສອນຢູ່ກັບແມ່ຕາເຊັນ ກໍເລີຍຍ່າງມາສ່ອງເບິ່ງ ກໍໄດ້ໝານໆ ທຸກຄົນ. ໂອເຄເນາະ ຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງເອິງສາວລາວແດ່ເດີຈ້າ. ສຳລັບມື້ນີ້ກໍສະບາຍດີ ແລະ ສະຫວັດດີຈ້າ ບາຍບາຍ.